ແລ້ວອາການທີ່ທຸກດັບລົງ ແລະ ທຸກໃໝ່ບໍ່ເກີດຂຶ້ນ ນັ້ນແຫຼະຄືນິບພານ. ວິທີການກໍຄືການຕາມເຫັນ ແລະ ບໍ່ຍຶດຖື ກ້າວຂ້າມທິດຖິໃຫ້ໄດ້ນະ ທິດຖິທັງໝົດກ້າວຂ້າມໃຫ້ໄດ້ສາກ່ອນ. ເຊິ່ງນີ້ຄືບໍລິບົດນະ. ສະນັ້ນອາດຕະມາຈຶ່ງບອກວ່າ ພຸດທະສາສະໜາຈຶ່ງເປັນສາສະໜາໃນການສຶກສາມາການຮອບຮູ້ທຸກ. ເມື່ອຮອບຮູ້ທຸກແລ້ວ ເຫັນທຸກຢ່າງທີ່ທຸກເປັນ, ເຫັນມັນດັ່ງທີ່ມັນເປັນ, ແຕ່ບໍ່ຕ້ອງໄປເປັນອີ່ຫຍັງນຳມັນ. ເບິ່ງມັນແບບຍາງໆ, ເບິ່ງມັນແບບສະບາຍ, ເບິ່ງມັນຢ່າງມີປັນຍາ. ສະນັ້ນ ສະຕິຄືຄວາມລະນຶກໄດ້. ລະນຶກໄດ້ໃນທີ່ນີ້ໝາຍເຖິງວ່າ ລະນຶກໄດ້ວ່າ ນັ້ນບໍ່ທ່ຽງ, ນັ້ນເປັນທຸກ, ນັ້ນເປັນອະນັດຕາ ແລະ ເປັນສະຕິທີ່ເກີດຂຶ້ນຕາມທຳມະຊາດ, ບໍ່ແມ່ນນ້ອມໄປໃຫ້ມັນເກີດ, ຝຶກໃຫ້ສະຕິເປັນອັດຕະໂນມັດ. ສະນັ້ນ ສຳມາສະຕິ ໂດຍໃນສະຕິປັດຖານເນີ້ຍ, ສະຕິປັດຖານໃນນີ້ໝາຍເຖິງວ່າ ລະນຶກເຖິງຖານເປັນທຳມະຊາດ, ຢືນຍ່າງນັ່ງນອນ, ສະຕິເກີດຂຶ້ນຢ່າງຕໍ່ເນື່ອງຕະຫຼອດເວັນແລະຄືນ. ຕາມຄວາມເປັນຈິງ ລະນຶກໄດ້ສະເໝີ, ສຳຜັດລະນຶກໄດ້, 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 ສຳຜັດລະນຶກໄດ້ວ່າ ນັ້ນແຄ່ສຳຜັດ, ນັ້ນແຄ່ຍິນ, ນັ້ນແຄ່ຟັງ ສະເໝີໆ. ສະນັ້ນຢ່າລືມວ່າ ເມື່ອໃດກໍຕາມທີ່ມີສະຕິ ປັນຍາກໍໄປນຳກັນ, ເພາະສະຕິກັບປັນຍາມັນເປັນທຳທີ່ຄຽງຄູ່ກັນບໍ່ໄດ້, ມັນເປັນທຳທີ່ຄຽງຄູ່ກັນໄປຕະຫຼອດນະ. ແລ້ວເມື່ອໃດກໍຕາມທີ່ທ່ານ ຫຼື ພໍ່ອອກເກືອງ ຕາມເຫັນຄວາມບໍ່ທ່ຽງໄດ້ຢ່າງຕໍ່ເນື່ອງ, ຢືນຢູ່ກໍເຫັນ, ນັ່ງຢູ່ກໍເຫັນ, ນອນຢູ່ກໍເຫັນ, ຫຼື ກຳນົດໝາຍວ່າ ມື້ນີ້ຂ້າພະເຈົ້າຈະຕາມເຫັນອະນັດຕາໃຫ້ໄດ້ຫຼາຍໆ. ຕັ້ງເຈດຕະນາເຊັ່ນນີ້ ແລະ ພະຍາຍາມເຫັນອະນັດຕາຢ່າງຕໍ່ເນື່ອງ, ນັ້ນຄືວິລິຍະ. ວິລິຍະຄືຄວາມພຽນ, ໝາຍເຖິງການຕັ້ງເຈດຕະນາ ແລ້ວເຮັດຕາມຈຸດປະສົງທີ່ຕັ້ງເຈດຕະນາໄວ້ໃຫ້ສຳເລັດ, ນັ້ນຄືວິລິຍະ. ແລະ ພະຍາຍາມເຮັດເຊັ່ນນີ້ເລື້ອຍໆ ກໍຈະກາຍເປັນລະນຶກ, ແມ່ນບໍ່? ເປັນສຳມາສະຕິ. ເມື່ອລະນຶກໄປເລື້ອຍໆ ເຫັນຢ່າງຕໍ່ເນື່ອງ, ຈິດມັນຕໍ່ເນື່ອງໃນການເຫັນ, ອາດຈະບໍ່ໄດ້ເຫັນອາລົມດຽວເດີ້. ຄຳວ່າສະມາທິໝາຍເຖິງຄວາມຕັ້ງໃຈໝັ້ນ, ບໍ່ໄດ້ໝາຍເຖິງວ່າເອົາອາລົມດຽວເປັນເກນ. ອາລົມດຽວໃນນີ້ໝາຍເຖິງວ່າເຫັນອະນັດຕາເປັນເກນ. ເຈົ້າຈະເຫັນຜົມເປັນອະນັດຕາກໍໄດ້, ເຫັນຈອກເປັນອະນັດຕາກໍໄດ້, ເຫັນເຮືອນເປັນອະນັດຕາກໍໄດ້. ເອົາອະນັດຕາເປັນເກນ ແລ້ວເອົາຮູບເປັນອາລົມ. ແຕ່ວ່າຮູບນັ້ນປ່ຽນແປງຢູ່ສະເໝີ, ແຕ່ກໍຂຶ້ນຊື່ວ່າຮູບທັງສິ້ນ, ປ່ຽນແຄ່ຮູບຮ່າງຊື່ໆ. ແລ້ວເຫັນແບບນີ້ຢ່າງຕໍ່ເນື່ອງ, ຕໍ່ເນື່ອງ, ການຕັ້ງໝັ້ນຂອງຈິດທີ່ເຫັນຢ່າງຕໍ່ເນື່ອງນັ້ນເປັນສຳມາສະມາທິ. ນີ້ຄືລັກສະນະທີ່ບອກວ່າຈິດຂອງເຂົາຕັ້ງໝັ້ນບໍ່ຫວັ່ນໄຫວໃນການເຫັນສິ່ງທັງປວງເປັນອະນັດຕາ. ອີ່ຫຍັງເຂົ້າມາກະທົບກັບອະນັດຕາ, ຍອມຮັບມັນຢ່າງທີ່ມັນເປັນ ແລ້ວກໍເຫັນວ່າມັນບໍ່ມີເຮົາໃນສະພາວະຄວາມເປັນແບບນີ້. ນັ້ນຄືການປະຕິບັດ, ນັ້ນແຫຼະຄືການພາວະນາ, ນັ້ນແຫຼະຄືການຈະເລີນ. ເຫັນບໍ່? ສະນັ້ນນີ້ແຫຼະ ຄືເມື່ອໃຊ້ຊີວິດໄດ້ຢ່າງນີ້ປັບເນີ້ຍ ທ່ານຈະມີອິດສະຫຼະ, ທຸກກໍຈະບໍ່ເກີດກວດໄດ້ໂດຍງ່າຍ, ເພາະເລັງເຫັນຕາມເປັນຈິງດ້ວຍປັນຍາແລ້ວນະ. ກໍຈະເປັນ ສະນັ້ນ ພະອະລິຍະທັງຫຼາຍເພິ່ນກໍຈະໃຊ້ຊີວິດແບບປົກກະຕິນັ້ນແຫຼະ, ແຄ່ເພິ່ນກໍຈະຫຼີກເລ່ນແດ່, ມັກນ້ອຍແດ່, ສັນໂດດໄປຕາມມີຕາມໄດ້, ບໍ່ແມ່ນໄປເນັ້ນເອົາສ້າງພາບວ່າເປັນຜູ້ປະຕິບັດ ຕ້ອງໄປນັ່ງສະມາທິໃຫ້ໄດ້ດົນໆ ອີ່ຫຍັງຕ່າງ, ບໍ່ໄດ້ແມ່ນແບບນັ້ນ. ມັນເປັນຜົນພອຍໄດ້ຕ່າງຫາກ. ສາວົກຂອງພະຜູ້ມີພະພາກເຈົ້າ ຜູ້ທີ່ເກັ່ງເລື່ອງອິດທິລິດ ຄືພະໂມກຄັນລານະ ເປັນອະລະຫັນຕັ້ງແຕ່ມື້ທີ 7 ແລ້ວຈະຄ່ອຍໄປຮຽນເລື່ອງລິດ. ພວກເຮົາພັດໄປຮຽນເລື່ອງລິດກ່ອນ ຈຶ່ງຈະຄ່ອຍເປັນອະລະຫັນ. ເຫັນບໍ່? ສາວົກຂອງພະພຸດທະເຈົ້າ ພະສາລີບຸດ ບັນລຸທຳຫຼັງຈາກບວດແລ້ວມື້ 15 ພໍດີ. ກ່ອນໜ້ານັ້ນກໍເປັນໂສດາບັນມາ, ຍັງບໍ່ໄດ້ເກັ່ງເລື່ອງສະມາທິ, ບັນລຸເປັນອະລະຫັນແລ້ວຄ່ອຍໄປຝຶກສະມາທິ, ແຕ່ພວກເຮົາໄປຝຶກສະມາທິໃຫ້ໄດ້ກ່ອນ ແລ້ວຈະຄ່ອຍໄປເປັນອະລະຫັນ. ມັນສວນທາງກັນລະ ກັບຕະລະປັດກັນ, ເຫັນບໍ່? ເຊິ່ງອັນນີ້ກໍເປັນປະມານນີ້. ສະນັ້ນຈຶ່ງຢາກໃຫ້ພວກເຮົາມາເຂົ້າໃຈວ່າພຸດທະສາສະໜາ, ພຸດທະແປວ່າຮູ້, ຕື່ນ ແລະ ເບີກບານ. ຮູ້ໃນທີ່ນີ້ໝາຍເຖິງປັນຍາ, ກຳນົດຮູ້ໃນທຸກສິ່ງວ່ານັ້ນຄືທຸກ, ເຫັນທຸກໃນທຸກສິ່ງ, ທຸກມີປະມານເທົ່າໃດຮູ້ມັນ, ຂັນຫ້າທັງໝົດໃນໂລກນີ້ມີປະມານເທົ່າໃດຮູ້ມັນວ່ານັ້ນຄືທຸກ, ອາຍະຕະນະຮູ້ວ່າມັນຄືທຸກ. ເມື່ອຮູ້ວ່າມັນຄືທຸກແລ້ວ, ຕື່ນ ໝາຍເຖິງສະຕິລະນຶກໄດ້ວ່າສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ, ບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ບໍ່ແມ່ນຕົວຕົນຂອງເຮົາ. ເມື່ອໃດກໍຕາມທີ່ທ່ານເຫັນສິ່ງທັງປວງເປັນອະນັດຕາ, ບໍ່ມີຫຍັງເປັນທ່ານ, ທຸກກໍຍັງຄົງເປັນທຸກ ແລະ ທຸກກໍຍັງຄົງທຸກແບບນີ້ຕໍ່ໄປ. ທ່ານຈະມີອິດສະຫຼະ, ທ່ານຈະເປັນສຸກ, ທ່ານຈະເບີກບານ ເພາະບໍ່ໄດ້ທຸກນຳທຸກ. ດັ່ງນີ້ເປັນຕົ້ນ. ນັ້ນຄືຄຳວ່າພຸດທະ ຫຼື ພຸດໂທ. ສະນັ້ນ ພໍ່ແມ່ຄູບາອາຈານເພິ່ນສອນໃຫ້ເຮົາກຳນົດພຸດໂທທຸກລົມຫາຍໃຈ. ເພິ່ນສອນຖືກ. ທຸກລົມຫາຍໃຈຂອງເຈົ້າໃຫ້ເຫັນວ່າສິ່ງທັງປວງບໍ່ທ່ຽງ, ລະນຶກຮູ້ວ່າມັນບໍ່ແມ່ນເຮົາ, ເຫັນດ້ວຍປັນຍາຕາມຄວາມເປັນຈິງ. ແຕ່ພວກເຮົາກໍໄປນັ່ງຫາຍໃຈເຂົ້າພຸດ ຫາຍໃຈອອກໂທແຄ່ນັ້ນເອງ. ເພິ່ນບອກໃຫ້ໄປລະນຶກພຸດໂທທຸກລົມຫາຍໃຈ. ພຸດກໍຄືຮູ້, ຕື່ນ ແລະ ເບີກບານນະ. ໄປຕາມເຫັນຢ່າງນີ້ຢ່າງຕໍ່ເນື່ອງ ກໍຈະພາວະນາສຳເລັດ ເປັນໄປເພື່ອມັກຜົນນິບພານໄດ້. ກໍຂໍອະນຸໂມທະນາເນາະ.